ຊິມາເວົ້າຄຳຜະຫຍາ ຫຼື ຄຳສຸພາສິດເນາະ. ກາກັບນົກເຄົ້າບໍ່ເຂົ້າຮ່ວມແນວກັນ, ໝາກັບແມວບໍ່ຢູ່ນຳກັນໄດ້ ເພິ່ນວ່າເນາະ. ຟັງເຂົ້າເນື້ອຫາກັນຄືເກົ່າອີກ ກະໃຜມັກແນວຜະຫຍາ ຫຼື ຄຳສຸພາສິດ ກະຝາກກົດໄລກົດແຊ ກົດຕິດຕາມຊ່ອງບ່າວປ້ອມມື້ນັ້ນ ແລ້ວກະຄອມເມັນມາວ່າຂໍເລື່ອງຫຍັງແດ່ ບ່າວປ້ອມກໍຊິຈັດໃຫ້ເລີຍ. ກາກັບນົກເຄົ້າບໍ່ເຂົ້າຮ່ວມແນວກັນ, ໝາກັບແມວບໍ່ຢູ່ນຳກັນໄດ້, ໂລຍຫຼັງໝີໂຄບໄມ້ ຄ້ຳປ່າພັນທະນັງ ເພິ່ນວ່າເນາະ. ງູເຫົ່າກັບພັງພອນ ຮ່ອນຢູ່ນຳກັນໄດ້, ຄົນຈະເປັນເພື່ອນນັ້ນ ຕາດຽວກໍເບິ່ງອອກ. ນິໄສໃຈຂອດຂ້ອງ ກ້ອຍກ້ຽວໃສ່ກັນ. ຄັນຫາກເອົາເຊືອກອິ້ວ ເຫັນວາດຂັດເຂີນ, ຕາບໍ່ເຫັນແສງກັນ ຢ່າຫາວຕີສະໜິດແໜ້ນ, ມັນຫາກຕີສະໜິດເບື້ອງ ບໍ່ຄວນເອົາແຮກສ່ຽວ. ຜົວເມຍກະບໍ່ນຸ້ມ ຊິລາມຮ້າຍແນ່ນອນທ່ານເອີຍ ເພິ່ນວ່າເນາະ. ນີ້ກະເປັນຄຳສຸພາສິດອີກຢ່າງໜຶ່ງເນາະ ກ່ຽວກັບຄົນຊິແຮກສ່ຽວກັນບໍ່ ຫຼືວ່າຊິໄປຕີສະໜິດສະໜົມ ຄັນບໍ່ທັນໄດ້ຊັດເຈນ ຫຼືວ່າໄດ້ຄວາມຈິງໃຈຈາກກັນ ເຮົາກໍບໍ່ຄວນເອົາໄປແຮກສ່ຽວກັນເນາະ. ອັນນີ້ກໍຝາກໄວ້ໃຫ້ຄິດ